ສະບາຍດີທຸກຄົນ. ທຸກຄົນເຄີຍກິນແຈ່ວໂຕດ້ວງບໍ່? ເຊິ່ງມື້ນີ້ເມນູທີ່ຈິກຈະມາເຮັດກໍຄືແຈ່ວໂຕດ້ວງ. ເຊິ່ງເມນູນີ້ຈິກຢາກຈະບອກວ່າດົນແລ້ວທີ່ຈິກບໍ່ໄດ້ສຳຜັດກິ່ນອາຍ ແລະກະລົດຊາດແບບນີ້. ພໍດີປະຈົບເໝາະກັບທີ່ຈິກສັ່ງເຄື່ອງຫາກະມາຮອດ, ກະເລີຍໄດ້ມີເວລາໄດ້ມາເຮັດເມນູນີ້ໃຫ້ເບິ່ງ. ພ້ອມທັງຈິກຈະມາບອກເຫດຜົນທີ່ຈິກຫັ້ນຫາຍໄປເປັນເວລາ 5 ມື້ແບບເຕັມໆເລີຍ. ຂໍບອກໄວ້ເລີຍເດີທຸກຄົນ, ເມນູນີ້ກໍຄືແຊບແຮງ. ໜຶ້ງເຂົ້າໜຽວຮ້ອນໆ ບາຍກັບແຈ່ວໂຕດ້ວງກໍຄືທີ່ສຸດ. ເອົາເປັນວ່າເພື່ອບໍ່ເປັນການເສຍເວລາ, ດຽວເຮົາໄປເບິ່ງວິທີການເຮັດກັນເລີຍ. ພໍແຕ່ເຄື່ອງມາຮອດແລ້ວເນາະ, ຈິກກະແກະລ້າງທຳຄວາມສະອາດ. ອັນນີ້ກໍຈະເປັນໜ້າຕາຂອງໂຕດ້ວງຕ່າວ. ທຸກຄົນເຄີຍກິນບໍ່ໂຕດ້ວງຕ່າວນະ? ມື້ນີ້ຈິກກໍຈະມາທອດ ແລ້ວກໍຈະຕຳແຈ່ວ. ອັນນີ້ກໍຈະເປັນເຄື່ອງຫອມທີ່ຈິກຈະໃສ່ຕຳແຈ່ວ, ກໍຈະມີກະທຽມ, ຫອມບົ່ວໃຫຍ່ ແລ້ວກໍໝາກເຜັດແຫ້ງ. ຕອນນີ້ກໍຄືຄ້າງເຕົາຕຽມທີ່ຈະທອດໂຕດ້ວງ. ຄ້າງໝໍ້ປະໄວ້ ຖ້າໃຫ້ນ້ຳມັນຫັ້ນຮ້ອນສາກ່ອນ ຈຶ່ງຄ່ອຍເອົາໂຕດ້ວງຫັ້ນລົງໄປທອດ. ໂຕດ້ວງນີ້ຈິກສັ່ງມາແຕ່ເຄິ່ງກິໂລ. ເຄິ່ງກິໂລນີ້ເຂົາເຈົ້າຂາຍ 18,000 ວອນ. ຈິກເອົາມາທອດ ຈິກຕຳແຈ່ວໝົດເລີຍລະນີ້ນະ, ທັງໝົດນີ້ເຄິ່ງກິໂລໄດ໋ນີ້. ແຕ່ວ່າໂຕດ້ວງກໍຄືໃໝ່ແຮງທຸກຄົນ, ໂຕຕຸ້ຍໆ ອວບໆ. ທັງໝົດທີ່ສັ່ງມານະ ບໍ່ມີໂຕເນົ່າຈັກໂຕເລີຍທຸກຄົນ. ພໍແຕ່ໂຕດ້ວງຜ່ອງອະທຸກຄົນ ມັນແຕກກະເດ ນ້ຳມັນຫັ້ນນະຟົ້ງກະຈາຍເລີຍນະ. ເບິ່ງແຕ່ສະພາບຈິກອະທຸກຄົນ ສູ້ຊີວິດຂະໜາດ. ພໍໄປບໍ່ດົນກໍສຸກແລ້ວທຸກຄົນ. ຫຼັງຈາກນັ້ນຈິກກໍຈະໃສ່ໃບຂີ້ຫູດຫັ້ນລົງໄປ. ພໍແຕ່ໃສ່ໃບຂີ້ຫູດຫັ້ນລົງໄປລະແມ່ນຮີບຄົນເລີຍ. ຄົນແຕ່ສອງສາມບາດແລ້ວກໍຕັກຂຶ້ນ. ຖ້າຫາກວ່າປະໄວ້ດົນ ບອກໄດ້ເລີຍວ່າໃບຂີ້ຫູດຫັ້ນໄໝ້ໂລດລະຫັ້ນ, ທັງໄໝ້ທັງຂົມ. ຫຼັງຈາກທີ່ຕັກຂຶ້ນມາແລ້ວກໍຟຶດໆເອົານ້ຳມັນຫັ້ນອອກແດ່ຈັກໜ້ອຍໜຶ່ງ. ສ່ວນວ່າໂຕທີ່ຈິກແຍກໃສ່ຖ້ວຍນີ້ ອັນນີ້ກໍຈະເອົາໄປຕຳແຈ່ວ. ເຫຼືອນັ້ນກໍຈະເອົາຂະໜໍ່ໝູຫັ້ນໃສ່ ແລ້ວກໍຄຸກເຄົ້າໃຫ້ເຂົ້າກັນ. ຫຼັງຈາກນັ້ນກໍທຳການຊີມເບິ່ງລົດຊາດ. ບອກໄດ້ເລີຍທຸກຄົນ ແຊບໆ ນົວແຮງ. ຖ້າຫາກວ່າບາງຄົນເຂົາເຈົ້າບໍ່ມັກ ເຂົາເຈົ້າກໍຈະວ່າມັນບໍ່ແຊບຫັ້ນນະ. ແຕ່ວ່າສຳລັບຈິກແທ້ ອາຫານນີ້ແມ່ນອາຫານຄົນລວຍເລີຍແຫຼະ. ຄືວ່າແຫຼະ ມັກໃຜມັກມັນແຫຼະເນາະ. ນີ້ໜ້າຕາໂຕດ້ວງທອດຂອງເຮົາ. ຫຼັງຈາກນັ້ນຈິກກໍຈະມາຂົ້ວເຄື່ອງຫອມທີ່ເຮົາຈະເຮັດແຈ່ວ. ວິທີຂົ້ວຂອງຈິກນະ ຈິກຈະໃສ່ນ້ຳມັນລົງໄປໜ້ອຍໜຶ່ງ. ທີ່ຈິກໃສ່ນ້ຳມັນລົງໄປນະ ເພື່ອໃຫ້ມັນມີກິ່ນຫອມຈັກເລັກນ້ອຍ. ລືມບອກວ່າທຸກຄົນ ພໍດີຈິກມີໝາກເຜັດດິບຫັ້ນນະ ຈິກກໍເລີຍເອົາໝາກເຜັດດິບຫັ້ນມາໃສ່ 10 ໜ່ວຍ. ແຕ່ວ່າໝາກເຜັດໂຕນີ້ບໍ່ຄ່ອຍເຜັດແຮງປານໃດ, ໃສ່ພໍໃຫ້ມັນມີກິ່ນໝາກເຜັດດິບຫັ້ນຊື່ໆດອກ. ແຕ່ວ່າໂຕທີ່ມັນເຜັດແທ້ໆຂອງມັນແມ່ນໝາກເຜັດແຫ້ງພີ້ລະ. ໝາກເຜັດແຫ້ງຫັ້ນຈິກກໍຈະໃສ່ລົງໄປປະມານແປດໜ່ວຍ. ຂົ້ວເຄື່ອງຫອມຫັ້ນໃຫ້ສຸກສາກ່ອນ ຈຶ່ງຄ່ອຍໃສ່ໝາກເຜັດແຫ້ງຫັ້ນລົງໄປ. ຂົ້ວໄປຈັກບຶດໜຶ່ງ ພໍໝາກເຜັດເຮົາປ່ຽນສີ ຫຼັງຈາກນັ້ນຈິກກໍຈະປົງເລີຍ. ປົງແບບປົງໂລໃສ່ຄົກ ແລ້ວກໍພ້ອມຕຳເລີຍນະ. ສ່ວນເຄື່ອງປຸງແທ້ ຈິກກໍຈະປຸງແປ້ງນົວກັບເກືອ ສອງຢ່າງນີ້ແລ້ວກໍພໍ. ຫຼັງຈາກນັ້ນກໍຕຳໃຫ້ທຸກຢ່າງຫັ້ນເຂົ້າກັນຈົນແຫຼກແລ້ວ ແລ້ວຈະຄ່ອຍໃສ່ໂຕດ້ວງຫັ້ນລົງໄປ. ໂຕດ້ວງຫັ້ນແທ້ ຈິກຈະໃຊ້ມີດຕັດຫັ້ນມາຕັດໃສ່ໃຫ້ເປັນຕ່ອນເປັນຕ່ອນນ້ອຍໆ ເພື່ອຈະເຮັດໃຫ້ຕຳງ່າຍແດ່ຈັກໜ້ອຍໜຶ່ງ. ຫຼັງຈາກນັ້ນກໍຕຳໂຄເລໂຄເລໃຫ້ເຂົ້າກັນ. ຈິກລືມບອກໄປທຸກຄົນວ່າຈິກບໍ່ໄດ້ລົງຄລິບເປັນເວລາອາທິດໜຶ່ງ ເພາະວ່າຈິກຫັ້ນນະມີເສັງພາສາເກົາຫຼີ ກໍເລີຍງົດລົງຄລິບຈັກອາທິດໜຶ່ງ. ແຕ່ວ່າຈິກເສັງແລ້ວແລ້ວລະທຸກຄົນ, ແຕ່ວ່າເສັງບໍ່ຜ່ານ ເສັງຕົກ ຊ້ຳໄດ້ຢູ່ຫ້ອງເກົ່າ. ແຕ່ກໍບໍ່ເປັນຫຍັງ, ມື້ນີ້ກໍຄືເຮັດເມນູແຈ່ວໂຕດ້ວງກິນເພື່ອປອບໃຈຕົວເອງ. ຢາກຈະບອກວ່າກິນກັບເຂົ້າໜຽວຮ້ອນໆນະທຸກຄົນ ກໍຄື the best ເລີຍ. ຖ້າແມ່ນຕອນນີ້ມີຄົນເອົາແກງໜໍ່ໄມ້ກັບຕຳໝາກຫຸ່ງ ແລ້ວກໍປີ້ງໄກ່ມາແລກ ບອກເລີຍ ເອົາແຈ່ວໂຕດ້ວງຂ້ອຍໄປຊະ. ຢ່າວ່າເຖາະ ຊື້ບັກແພງໆເນາະ, ກະວ່າໄປຊັ້ນລະ. ມາ ພໍແຕ່ຊີມເບິ່ງທຸກຢ່າງມັນເຂົ້າກັນເປັນທີ່ຮຽບຮ້ອຍແລ້ວ ຈິກກໍຈະຕັກໃສ່ຈານ ພ້ອມເສີບ. ມາໄດ້ທຸກຄົນ, ຖ້າຫາກວ່າໃຜມີເຂົ້າໜຽວຮ້ອນໆ ແລ້ວແມ່ນພາຍຕິບເຂົ້າມາໂລດ. ມາແບ່ງເອົາແຈ່ວໂຕດ້ວງກັບຈິກນີ້ ບາຍຄົນລະປານສອງປານມາໄດ້. ໂຕດ້ວງເຄິ່ງກິໂລກໍຖືວ່າໄດ້ຫຼາຍຢູ່ໄດ໋ທຸກຄົນ. ນີ້ ເພື່ອບໍ່ເປັນການເສຍເວລາ ເອົາເຂົ້າໜຽວຮ້ອນໆ ປັນໃຫຍ່ໆມາໂລດແຫຼະ. ລ່ຽງເຂົ້າໃຫ້ເປັນອົກໂລກແດ່ຈັກໜ້ອຍໜຶ່ງ ຈະຄ່ອຍຕັກແຈ່ວຫັ້ນໃສ່ລົງໄປ. ນີ້ທຸກຄົນ ໜ້າແຊບບໍ່? ທຸກຄົນລອງໄປເຮັດກິນລອງເບິ່ງເດີ. ສູດແຈ່ວໂຕດ້ວງແບບທີ່ຈິກເຮັດນີ້ນະ ເອົາເຄື່ອງຫອມຫັ້ນໄປຂົ້ວສາກ່ອນ ຈະຄ່ອຍມາຕຳໃສ່ນຳກັນ. ບອກໄດ້ເລີຍທຸກຄົນ ສູດນີ້ກໍຄືເຂົ້າໝົດແອບ. ມາເດີທຸກຄົນ ກິນເຂົ້ານຳກັນ. ຈິກຂໍຈົບຄລິບໄວ້ພຽງເທົ່ານີ້ເດີທຸກຄົນ, ໄວ້ເຈີກັນໃໝ່ໃນຄລິບໜ້າ. ບາຍບາຍ.